ເອົາແລ້ວພີ່ນ້ອງເອີຍ ບາດນີ້ ມັນແມ່ນຫຍັງຫັ້ນນະ ລົມລະຫວາຫັ້ນນະ ມື້ທີ່ເຮົາລໍຄອຍແລ້ວພີ່ນ້ອງ. ໂອ້ໂຫ ລົມແຮງຂະໜາດ 2 ໂມງແລ້ວເດ້ນີ້ນະ. ໂອ້ ໄດ້ໂຕໃໝ່ມາບັດນີ້ພີ່ນ້ອງ ຈຸລາແຕ່ງເຮົາ ຕັ້ງຊື່ໃຫ້ວ່າຈອມມານນ້ອຍຊະ ພຸ້ນນະ. ມື້ນີ້ວັນອາທິດທີ 16 ມີນາຄົມພີ່ນ້ອງ. ມື້ເຊົ້ານີ້ກໍບິນໄປແລ້ວ ຂຶ້ນຕົ້ນໄມ້ພີ່ນ້ອງເອີຍ ໄດ້ປີນຄືເກົ່າຫັ້ນແຫຼະ ໜ້າງານກໍໄດ້ ບັດຄືພັດລົມເບິດພີ່ນ້ອງ. ໂອ້ຍ ຍັງແມ່ນຊ້າ. ມື້ນີ້ໄດ້ທະນູໃບຂວດມາໄດ້ມື້ນີ້ ໃສ່ຂ້າງລະ 4 ເຊັນ ສາຍທະນູນີ້ຫັ້ນເດ້. ຂວດສະຕິງ ມັນຊິຂຶ້ນໄປແລ້ວມັນຊິດັງຄືສະຕິງ ຫຼືວ່າມັນຊິດີດຄືສະຕິງບໍ່ເນາະ? ເປັນຈັ່ງໃດພີ່ນ້ອງ ທາງໃດໄດ້ບິນກັນແດ່ ບອກກ່າວກັນໄດ້ພີ່ນ້ອງ ຄອມເມັນຫຼິ້ນນຳກັນໄດ້ພີ່ນ້ອງນະ. ນີ້ ຫົວສັກຫົວໄຖໄປເລີຍມື້ເຊົ້ານີ້ ຈຸລາເປີດຊ່ອງ ໄປ ດຽວລຸຍເລີຍ. ລຽບຮ້ອຍພີ່ນ້ອງ ມາເຊົ້ານີ້ເຮັດເຮົາຈົນຫົວເຂົ່າຫຼອຍເລີຍ ຫຼອຍຫົວເຂົ່າເລີຍ ຕີນຕົ້ນໄມ້ພຸ້ນ ສັດເອົາໄດ໋ ຜູກເຊືອກຢູ່ບ່ອນປະຕູພຸ້ນແຫຼະ. 2 ໂມງຊິເຂົ້າ 3 ໂມງແລ້ວຕອນນີ້ກະ ໄປ ລຸຍ ຫວັງວ່າຊິຂຶ້ນບາດດຽວແລ້ວວະເນາະ. ອາການມັນເປັນອັນນີ້ເດ້ນີ້ ສັກສະລະແຫງເລີຍ ໂທລະສັບຈົນຮ້ອນພີ່ນ້ອງເອີຍ. ດຽວໃໝ່. ໄປໝູນຂ້າງນັ້ນອີກແລ້ວບາດນີ້ທຸກຄົນ. ກີ້ນີ້ເຮົາປັບໄປ ມັນມາໝູນຂ້າງນີ້ ປັບມາຂ້າງນີ້ ໄປຂ້າງນັ້ນອີກບາດນີ້. ສົງໄສປີກມັນອ່ອນເດີນີ້. ຂຶ້ນແລ້ວໂຫ. ຖືກລົມແຮງໝູນລົງມາ. ສົງໄສລົມແຮງໂພດເວີຍ. ເພາະລາວປີກອ່ອນໂພດບໍ່? ໂອ້ໂຫ ເຈົ້າໝານ້ອຍ ຂຶ້ນໄປບໍ່ໂດດເດ້. ໂອ້ ເກືອບສັກຫົວກີ້. ນັ້ນ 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 ໝູນລົງມາອີກແລ້ວນະ. ນັ້ນນະ ໝໍນີ້ຫຼິ້ນຍາກເຮີ້ຍ ໝໍນີ້. ໝູນຂ້າງນັ້ນເດ້ບາດນີ້. ຖືກລົມແຮງໝູນລົງເລີຍ. ໃສ່ປີກອ່ອນໂພດອັນນີ້. ເຮັດ ເອົາ. ໂອ້ ຈຸລາຈອມມານນີ້. ຊິເອົາແນວໃດກັບມັນຫວາ ໂຕນີ້ຫວາ. ໂອ້ ລຽນໄຫຼດີຂະໜາດ ພີ່ນ້ອງເອີຍ. ມື້ນີ້ບໍ່ຟ້າວແປງມັນ ພີ່ນ້ອງເອີຍ. ຊິວ່າຈັ່ງໃດກໍວ່າແຫຼະ. ຂໍພັງໃບສະຕິງໂຕນີ້ກ່ອນ. ເຈີລົມແຮງບໍ່ໄດ້ໝູນລົງເລີຍ. ສົງໄສມັນອ່ອນເດີ ປີກມັນອ່ອນເດີ. ເຂົາຕັ້ງແລ້ວເຮັດ. ຈຸລາໂຫດ ຈອມມານ. ດຽວໄປໄລ່ເຊືອກອີກກ່ອນພີ່ນ້ອງ. ຈົບເກມແລ້ວພີ່ນ້ອງເອີຍ. ຕົກລົງໃສ່ຄາຊາດານັ້ນແຫຼະຮະ. ປີກຫັກ. ໂອ້ຍ ເຂົາເອົາມາປ່ອຍທາງນີ້. ນີ້ ເຮົາຍ້າຍເຊືອກກີ້ນີ້. ໂອ້ຍ ເສັດກັນບາດນີ້ ລະພັງແປັບດຽວ ເບິດເລີຍເຮົາ. ມັນປີກອ່ອນ ມັນຖືກລົມແຮງ ມັນໝູນເລີຍ. ອໍ ຫັກສອງທ່ອນ ໂຕນີ້ນີ້ ແລ້ວກໍໂຕນີ້ອີກ. ໂອ້ຍ ເບິດກັນບາດນີ້ ຍັງໄດ້ພັງບໍ່ຄັກຊ້ຳໃບນີ້. ຈົບເກມແລ້ວອັນນີ້. ດິນຍາກແດ່ຈັກໜ້ອຍວ່າໂຕນີ້. ໂອ້ຍ ຈົບເກມແລ້ວພີ່ນ້ອງ. ວ່າຊິເອົາຂຶ້ນຄັກໆ ເຮົາເລົາມາຢ່າງດີເລີຍພີ່ນ້ອງເອີຍ. ຫັກສອງທ່ອນ. ຄັນຢູ່ໃກ້ໜ້ານັ້ນຍັງວ່າປ່ຽນໂຕບິນນະ ແຕ່ນີ້ຢູ່ໜ້າບຶງ. ມື້ເຊົ້ານີ້ຂຶ້ນໄປໄວ ວ່າມື້ນີ້ປີກຫັກ. ໂອ້ຍ ປວດສະໝອງເລີຍພີ່ນ້ອງ. ມັນຖືກລົມແຮງແລ້ວມັນໝູນລົງເລີຍນະ. ປັບແນວໃດກໍບໍ່ໄດ້ ຖືກລົມແຮງນະ. ຖືກລົມຄ່ອຍແລ້ວຊັດຂຶ້ນແດ່. ຈົບເກມພີ່ນ້ອງເອີຍ. ຢູ່ໃກ້ໜ້ານັ້ນ ບາດນີ້ພັງໄດ້ໜ້ອຍດຽວ. ໃບຂວດຫັ້ນ ຂວດນ້ຳສະຕິງຫັ້ນນີ້ກໍໄດ້. ເອົາ ດຽວພົບພໍ້ກັນໂອກາດໜ້າ ເຮົາມາພົບພໍ້ກັນໃໝ່ພີ່ນ້ອງ. ຂອບໃຈພີ່ນ້ອງທີ່ເຂົ້າມາຄອຍຄອມເມັນ ແລະ ຄອຍກົດຕິດຕາມໃຫ້ກຳລັງໃຈມາໂດຍຕະຫຼອດເນາະ. ຂອບໃຈເນາະ. ບາຍບາຍ. ໂອ້ຍ ເຈັບຫົວນຳມັນເດ້.